ກາບສະຫວັດດີຄັບ FC ທັງຝັ່ງໄທ ແລ້ວກໍສະບາຍດີພີ່ນ້ອງລາວທຸກໆທ່ານເນາະຄັບເນາະ. ມື້ນີ້ພົບພໍ້ກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງ One Thing to Know ຫຼືວ່າໜຶ່ງເລື່ອງຕ້ອງຮູ້ເນາະ. ໃນສາຍຕາເນາະ ຂອງອາຊຽນເນີ້ຍ ປະເທດລາວນີ້ເປັນປະເທດທີ່ທຸກຍາກທີ່ສຸດ ເປັນປະເທດທີ່ລຳບາກທີ່ສຸດເນາະ ປະເທດທີ່ຂາດຄວາມສຸກຫຼາຍທີ່ສຸດ. ມີຂໍ້ມູນພີ່ນ້ອງ ດຽວແອດມິນຊິເອົາຄລິບໃຫ້ເບິ່ງ. ແຕ່ວ່າໃນສາຍຕາຂອງຄົນລາວ ປະເທດລາວນີ້ ແຕ່ລະເມືອງນີ້ມີການແບບປະກາດພົ້ນທຸກ ຫຼາຍເມືອງຫຼາຍແຂວງແລ້ວເນາະ. ລ່າສຸດກໍຄືແຂວງຈຳປາສັກ ກໍຄືເມືອງປາກເຊ ນະຄອນປາກເຊ ເປັນນະຄອນທີ່ພົ້ນທຸກແລ້ວວ່າຊັ້ນ. ແຕ່ວ່າໃນສາຍຕາໃນອາຊຽນ ລາວນີ້ ໂອ້ ສຸດຍອດເລີຍ. ອັນນີ້ແອດມິນບໍ່ໄດ້ມາດູຖູກດູແຄນເນາະ ຊິເປັນຈັ່ງໃດໄປເບິ່ງກັນພີ່ນ້ອງ. พี่บอยครับ ขอ 10 ประเทศที่มีความทุกข์ที่สุดในอาเซียนหน่อยครับ ได้เลยครับ แล้วคุณล่ะครับ มีความสุขหรือยังครับ อยู่ในประเทศไทย แล้วคุณคิดว่าคนไทยในวันนี้ ในปัจจุบันนี้ ที่อยู่ในประเทศ มีความสุขหรือมีความทุกข์ในแต่ละวันมากกว่ากัน มาร่วมแสดงความคิดเห็นและพูดคุยกันได้ครับ อันดับ 9 ประเทศสิงคโปร์ ได้ค่าความสุขอยู่ที่ 6.56 คะแนน เท่ากับว่าประเทศสิงคโปร์นะครับ มีความสุขที่สุดในอาเซียน อันดับ 8 ครับ ประเทศเวียดนามครับ ได้คะแนนอยู่ที่ 6.35 คะแนน อันดับ 7 ประเทศไทยของเรานั่นเองนะครับ ได้คะแนนอยู่ที่ 6.22 ครับ หรือนั่นหมายความว่าคนไทยมีความทุกข์มากกว่าคนเวียดนาม หรือคนเวียดนามมีความสุขมากกว่าคนไทย อันดับ 6 ประเทศฟิลิปปินส์ครับ ได้คะแนนอยู่ที่ 6.10 คะแนน อันดับ 5 ประเทศอินโดนีเซียครับ ได้คะแนนอยู่ที่ 5.42 คะแนน อันดับ 4 ประเทศมาเลเซียนะครับ ได้คะแนนอยู่ที่ 5.08 คะแนน อันดับ 3 ประเทศพม่านะครับ ได้คะแนนอยู่ที่ 4.35 คะแนน อันดับ 2 ประเทศกัมพูชานะครับ ได้คะแนนอยู่ที่ 4.34 คะแนน และประเทศที่ทุกข์ที่สุดในอาเซียนนะครับ หรือมีความสุขน้อยที่สุดในอาเซียนนะครับ นั่นคือประเทศลาวนั่นเองนะครับ อันดับ 1 ครับ ได้คะแนนอยู่ที่ 4.29 คะแนน เกณฑ์วัดความสุขนะครับ เรามี 6 ปัจจัยด้วยกันนะครับ 1 ก็คือรายได้ต่อหัวครับ หรือ GDP per capita 2 ครับ เกณฑ์อายุขัยเฉลี่ยที่ดีต่อสุขภาพ 3 social support หรือการสนับสนุนทางสังคม 4 เสรีภาพในการที่จะช่วยเหลือดูแลตัวเอง 5 ความเอื้อเฟื้อเผื่อแผ่ในสังคม 6 เซอร์ไพรส์มากเลยนะครับ นั่นคือการทุจริตของรัฐบาลในประเทศนั้นๆครับ ซึ่งทำเป็นตัวตัดสินว่าคนจะมีความสุขหรือมีความทุกข์ รัฐบาลมีผลด้วยนะครับ ເພິ່ນອາດຊິໄປມີແຫຼ່ງຂໍ້ມູນອີ່ຫຍັງນີ້ແຫຼະມາ ຈຶ່ງມີຄົນມາຖາມເພິ່ນ ແລ້ວເພິ່ນກໍຕອບຕາມຄຳຖາມນັ້ນເນາະ. ດຽວຊິມີລາວແດງ ຫຼືຈະພວກຄົນລາວຈຳນວນໜຶ່ງຊິໄປທົວລົງເພິ່ນອີກແຫຼະ ເພາະວ່າຍອມຮັບຄວາມຈິງບໍ່ໄດ້ເນາະ. ແຕ່ວ່າຄົນລາວເຮົາຕ້ອງຍອມຮັບຄວາມຈິງເນາະ ກໍຄືເປັນໂຕຊີ້ວັດວ່າປະເທດທີ່ມີຄວາມທຸກນະ ມັນກໍມີເກນການວັດຄ່າຄວາມສຸກນີ້ກໍຈະມີຢູ່ວ່າ ໜຶ່ງ ລາຍໄດ້ຕໍ່ຫົວຈັ່ງຊີ້ ການທຸດຈະລິດຂອງລັດຖະບານ ສອງ ອາຍຸສະເລ່ຍຈັ່ງຊີ້ນະ ຄວາມເອື້ອເຟື້ອເຜື່ອແຜ່ຈັ່ງຊີ້ນະ ແລ້ວກະການສະໜັບສະໜູນຂອງສັງຄົມ ແລ້ວກະເສລີພາບນຳ. ເສລີພາບກໍຄືການສະແດງອອກຫຍັງຕ່າງໆ ແນ່ນອນເນາະ ຄົນລາວຕ້ອງຍອມຮັບວ່າເວົ້າບໍ່ໄດ້ເນາະ ສູ້ຂະເໝນຍັງບໍ່ໄດ້ ຂະເໝນຍັງມີການເວົ້າໄດ້ ແລະ ຍັງແບບວິຈານການເມືອງໄດ້ ຍັງມີພັກຝ່າຍຄ້ານນັ້ນອັນນີ້. ຫວຽດນາມຄືກັນ ຫວຽດນາມກໍຍັງເຄີຍມີການປະທ້ວງ ບໍ່ຄືລາວເດ້ພີ່ນ້ອງ. ອັນນີ້ຄືເສລີພາບຂອງຄົນຫວຽດນາມ ເຖິງແມ່ນວ່າຊິເປັນປະເທດທີ່ມີລະບອບການປົກຄອງດຽວກັນ ແຕ່ວ່າເຂົາປົດລັອກຫຼາຍກວ່າ ປະເທດເຂົາຈຶ່ງພັດທະນາການລົງທຶນທາງດ້ານອີ່ຫຍັງກໍແລ້ວແຕ່ເນາະ ຫຼືວ່າແຫຼ່ງເງິນທຶນທີ່ຕ່າງຊາດເຂົາເຂົ້າໄປຊ່ວຍເຫຼືອ ຫຼືເຂົ້າໄປທຳທຸລະກິດ ເຮັດທຸລະກິດຫຍັງກໍແລ້ວແຕ່ຢູ່ທີ່ຫວຽດນາມ ກໍລ້ວນແລ້ວແຕ່ເຂົາເບິ່ງລະດັບຄວາມເຊື່ອຖືແກ່ລັດຖະບານຫຼາຍປານໃດເນາະ ເຂົາກໍຍັງມີຫຼາຍປະເທດເຂົ້າໄປລົງທຶນຢູ່ຫວຽດນາມ ຈຶ່ງສ້າງວຽກສ້າງງານໃຫ້ຄົນຫວຽດນາມເນາະ ຄົນຫວຽດນາມກໍຈັ່ງມີຢູ່ມີກິນ ແລ້ວກໍຈັ່ງມີຄວາມສຸກພ້ອມເນາະ. ສຳລັບຄົນຫວຽດນາມແລ້ວເນີ້ຍ ເຖິງແມ່ນວ່າເຂົາຊິບໍ່ປະທ້ວງ ເຂົາກໍຍັງພໍມີຢູ່ມີກິນ ເພາະວ່າເຂົາມີວຽກເຮັດງານທຳຫຼາຍເນາະ ເພາະວ່າຄວາມໜ້າເຊື່ອຖືຂອງເຂົາ ຂອງລັດຖະບານເຂົາດີຕໍ່ປະຊາຊົນເນາະ. ແອດມິນກໍບອກແລ້ວວ່າ ຄົນລາວອາດຊິຄິດວ່າ ໂອ້ ຫວຽດນາມກັບລາວກໍລະບອບດຽວກັນ ເປັນຫຍັງຫວຽດນາມຄືແຕກຕ່າງແທ້? ນິໄສກັບລະບົບການປົກຄອງ ລະບອບການປົກຄອງມັນຕ່າງກັນພີ່ນ້ອງ. ນິໄສ ວັດທະນະທຳ ແນວນັ້ນແນວນີ້ ແອດມິນວ່າໜ້າຊິມີລະບອບການປົກຄອງປະຊາທິປະໄຕແບບປະເທດໄທໜ້າຊິເໝາະທີ່ສຸດ ເພາະວ່າມັນຊິເຂົ້າກັບວັດທະນະທຳຂອງຄົນລາວ ເພາະວ່າລາວໄທມີນິໄສອັນດຽວກັນ ມີລັກສະນະຄ້າຍກັນ. ເພາະວ່າຫຍັງ ຖ້າຊິເຮັດແບບຄອງອຳນາດແບບຄົນລາວເນີ້ຍ ມັນບໍ່ຮັບຜິດຊອບທາງດ້ານກົດລະບຽບວິໄນ ກໍຢ່າງທີ່ເຫັນນະ ໃນອົງກອນຂອງລັດຖະບານມີການໂກງຊາດບ້ານເມືອງເນາະ ມີການຫຼິ້ນພັກຫຼິ້ນພວກໂດຍທີ່ບໍ່ມີລະບຽບວິໄນເນາະ ກົດໝາຍຫຼິ້ນງານບໍ່ໄດ້ ກວດສອບບໍ່ໄດ້. ຖ້າທຽບກັບຫວຽດນາມແລ້ວນີ້ ສູ້ຫວຽດນາມບໍ່ໄດ້ເນາະ. ຫວຽດນາມນີ້ຈັບນັກການເມືອງນີ້ ມີຖ່າຍຄລິບ ຖ່າຍວິດີໂອຕອນມີການຕັດສິນຢູ່ໃນສານ ຄືມີໄອຍະການເນາະ ສານປະກາດ ມີຖ່າຍຮູບວິດີໂອ ມີຄົນໄຫ້ເນາະ ຖືກຕັດສິນປະຫານ ມີຄົນຮ້ອງໄຫ້ ເຫັນແບບເປັນພາບ. ແຕ່ສຳລັບລາວເນີ້ຍ ມີແຕ່ປະກາດຊື່ວ່າເຈົ້າເມືອງນັ້ນ ເຈົ້າແຂວງນີ້ ຖືກ ຈັບຂໍ້ຫາສໍ້ລາດບັງຫຼວງ ແຕ່ກໍຍັງບໍ່ເຫັນໜ້າເຫັນຕາເນາະ. ພັດຖ້າແມ່ນວ່າກ່ຽວກັບຂ່າວຢາເສບຕິດນີ້ ໂອ້ ຖ່າຍວິດີໂອແບບກ້ອງຊູມເຂົ້າໄປນະ ເຫັນເບິດເລີຍທຸກສິ່ງທຸກຢ່າງ. ແຕກຕ່າງກັບນັກການເມືອງຖືກຈັບບໍ່ເຫັນ ໜ້າຊິເປັນການຈັບທິບຫຼືບໍ່ກໍບໍ່ຮູ້ ຈັບແຕ່ຊື່ຫຼືບໍ່ກໍບໍ່ຮູ້ເນາະ ເພາະວ່າສ່ວນຫຼາຍນີ້ກໍຊິມີແຕ່ພັກພວກກັນເອງ ມັນກໍເລີຍເຮັດກັນບໍ່ໄດ້. ນີ້ແຫຼະ ແອດມິນຈຶ່ງເວົ້າໄດ້ວ່າ ພັກການເມືອງ ລະບົບການເມືອງມັນຕ້ອງສອດຄ່ອງກັບນິໄສໃຈຄໍ ສອດຄ່ອງກັບວັດທະນະທຳຂອງເຜົ່າພັນ ຂອງເຊື້ອຊາດນັ້ນໆນະ. ລາວນີ້ມັນຕ້ອງມີພັກຝ່າຍຄ້ານເນາະ ຕ້ອງໃຫ້ຝ່າຍຄ້ານນີ້ແຫຼະ ເຂົ້າມາຈັດການ ເຂົ້າມາກວດສອບ. ບັດນີ້ລາວເຮົາບໍ່ມີຝ່າຍຄ້ານ ບັດນີ້ມັນກໍເລີຍຢູ່ຈັ່ງຊີ້ເລີຍຕາມເລີຍເນາະ. ໃນສະພາກໍເລີຍອອກມາເວົ້າຢູ່ຕະຫຼອດວ່າ ໂອ້ຍ ເງິນຫາຍ ໂກງກິນກັນ ບໍ່ຖືກຈັບ ແນວນັ້ນແນວນີ້ ລອຍນວນ ເຮັດທຸລະກິດກໍໃສ່ຊື່ລູກເຕົ້າຂອງຕົວເອງ ນາມສະກຸນຂອງຕົວເອງ ປະມູນໂຄງການຈາກລັດຖະບານກໍໃສ່ຊື່ຍາດຕິພີ່ນ້ອງຕ່າງໆນານາ ແລ້ວກໍເງິນບໍ່ເຂົ້າລັດ ການຂຸດຄົ້ນບໍ່ແຮ່ນັ້ນນີ້ ກໍມີແຕ່ວ່າບອກວ່າທົດລອງ ທົດລອງ ທົດລອງ ບໍ່ທັນໄດ້ມີກົດໝາຍມາຮອງຮັບ ມີແຕ່ວ່າຄັນຊິໃຫ້ກໍຊິໃຫ້ສຳປະທານໄປເລີຍ. ປະເທດລາວກໍເລີຍຢູ່ຈັ່ງຊີ້ເນາະ ເງິນບໍ່ເຂົ້າລັດນີ້ ທຸກຍຸກທຸກສະໄໝ ຫຼາຍປີແລ້ວ ຈົນບໍ່ມີເງິນແບບວ່າມາບໍລິຫານຊາດບ້ານເມືອງ ຖະໜົນຫົນທາງກໍຍັງຄືເກົ່າເນາະ ເປັນຫຍັງເນາະ ທີ່ວ່າປະກາດພົ້ນທຸກ ພົ້ນທຸກນີ້ແນ່ນອນຢູ່ແລ້ວເນາະ. ຖ້າຖາມຕາມຄວາມຈິງແລ້ວນີ້ ວ່າມັນພົ້ນທຸກນີ້ ມັນພົ້ນທຸກແທ້ບໍ່? ເມືອງພົ້ນທຸກນີ້ບໍ່ແມ່ນວ່າຢູ່ໃນຕົວເມືອງ ທາງປູຢາງ ເຮັດຖະໜົນຮຽບຮ້ອຍແລ້ວ ມັນກໍບໍ່ໄດ້ກາຣັນຕີວ່າພົ້ນທຸກເດ້ພີ່ນ້ອງ. ເພາະວ່າຫຍັງ? ເສັ້ນທາງໃນນະຄອນປາກເຊນີ້ ໂອເຄ ໃນເທດສະບານເມືອງບໍ່ເປັນຫຍັງ ແຕ່ວ່າອອກນອກຈາກເທດສະບານເມືອງນີ້ ເຊັ່ນວ່າຈາກຫຼັກ 8 ໃຕ້ໄປຫາປາກຊ່ອງນີ້ ເສຍເງິນເດ້ພີ່ນ້ອງ. ເປັນທາງທີ່ ເປັນທາງຫຼັກນະ ເອົາມາເຮັດທາງເສຍເງິນນະ ມັນແມ່ນບໍ່ພີ່ນ້ອງ? ແລ້ວກະຈາກເມືອງໂພນທອງມາຫາເມືອງປາກເຊນີ້ ຈາກຊາຍແດນລາວໄທ ວັງເຕົ່າມາຫາປາກເຊນີ້ກະເສຍເງິນພີ່ນ້ອງ. ຈາກໂພນທອງໄປຫາຈຳປາສັກນີ້ກະເສຍເງິນ. ກະຖືວ່າຖ້າແມ່ນວ່າພົ້ນທຸກແທ້ເນາະ ໂຄງສ້າງພື້ນຖານຕ້ອງດີ, ການຕອບສະໜອງເນາະ ໃຫ້ແກ່ປະຊາຊົນຕ້ອງສະດວກສະບາຍ, ບໍ່ແມ່ນວ່າໂອເຄ ທາງດີ ແຕ່ຍັງເສຍເງິນ ມັນກໍບໍ່ຕ່າງກັນເນາະພີ່ນ້ອງ. ເສຍເງິນຄ່າຕໍ່ໃບທະບຽນລົດລາຍປີແລ້ວເນາະ ກໍເທົ່າກັບເສຍພາສີໃຫ້ລັດຖະບານແລ້ວ, ລັດຖະບານກໍເປັນຫຍັງຄືບໍ່ເອົາເງິນເຫຼົ່ານັ້ນໄປສ້າງຖະໜົນຫົນທາງ? ເພາະວ່າຫຍັງ? ເພາະວ່າເງິນບໍ່ເຂົ້າຄັງເດ້, ກໍຕ້ອງຂາຍໃຫ້ຕ່າງຊາດ, ໃຫ້ຕ່າງຊາດມາສຳປະທານ ເປັນຫົນທາງຂອງຕ່າງຊາດ. ຄັນຊິເວົ້າແລ້ວ ບໍ່ແມ່ນທາງຂອງລັດຖະບານເນາະ ພີ່ນ້ອງເນາະ. ແລ້ວການຮ່ຳການຮຽນຕ່າງໆນີ້ ຄົນເລີ່ມຮຽນບໍ່ຈົບແລ້ວ, ໄວລຸ້ນລຸ້ນໃໝ່ນີ້ ຄັນບໍ່ວ່າຄົນມີເງິນມີຄຳ ມີອີ່ຫຍັງຖານະດີອີ່ຫຼີ ແລ້ວກໍຮຽນໄປແລ້ວ ຈົບໄປແລ້ວ ເຮັດຫຍັງບາດນີ້? ຂະໜາດຊິບັນຈຸນີ້ກໍຍັງຍາດແຍ່ງກັນ, ບາງຄົນ 8 9 ປີ 10 ປີກໍບໍ່ໄດ້ບັນຈຸ, ໄປເປັນອາສາກ່ອນ, ເປັນແພດ ເປັນໝໍ ເປັນຄູ ເປັນພະຍາບານ ທະຫານ ຕຳຫຼວດນີ້ ກ່ອນຊິໄດ້ບັນຈຸນີ້ບໍ່ແມ່ນງ່າຍໆ ພີ່ນ້ອງ. ເງິນທະຫານກໍຕ້ອງໄດ້ຕັດອີກ, ເງິນເດືອນແຕ່ລະເດືອນ ກິນກໍບໍ່ອີ່ມ, ກິນກໍຈັກແມ່ນກິນອີ່ຫຍັງ, ກິນຜັກລວກຈ້ຳແຈ່ວຈັ່ງຊີ້, ກິນອົດໆຢາກໆເນາະ, ເຫັນຢູ່ໃນຄລິບທີ່ຖ່າຍອອກມາ. ນີ້ບໍ່ເປັນນະຄອນພົ້ນທຸກ ພີ່ນ້ອງ? ນີ້ບໍ່ເປັນນະຄອນພົ້ນທຸກເນາະ? ບໍ່ແມ່ນວ່າ ໂອ້ ບໍ່ມີການປະທ້ວງແລ້ວຊິວ່າເກີດຄວາມສຸກ, ບໍ່ແມ່ນເດ້. ເພາະວ່າຫຍັງ? ຈິດໃຈຍັງມີຄວາມທຸກ, ເວົ້າບໍ່ໄດ້, ຖະໜົນຫົນທາງເນາະ, ອອກຈາກຕົວເມືອງພຽງ 15 ກິໂລ ກະເປັນດິນແດງເປັນຝຸ່ນໝົດແລ້ວ. ນີ້ບໍ່ພົ້ນທຸກພີ່ນ້ອງ? ຄ່າຄອງຊີບເປັນຈັ່ງໃດພີ່ນ້ອງ? ຄົນໜີໄປເມືອງໄທຫຼາຍບໍ່? ປະຊາກອນມີວຽກເຮັດງານທຳແລ້ວບໍ່? ການຮັກສາພະຍາບານ ສະຫວັດດີການທາງສັງຄົມເປັນຈັ່ງໃດ? ນີ້ແຫຼະເຂົາຈຶ່ງເອີ້ນວ່າພົ້ນທຸກ ຖ້າມັນໄດ້ຕາມທີ່ເວົ້ານີ້ນະ. ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈ ຂອບຄຸນຂອບຄຸນສຳລັບ FC ທຸກທ່ານ ທີ່ໃຫ້ກຽດເຂົ້າມາຕິດຕາມຮັບຟັງຮັບຊົມ ຫຼືກົດໄລກົດ Subscribe ເພື່ອຊິບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າສະຫວັດດີຄັບ ສະບາຍດີ ບາຍ.